ເມືອງສີໂຄດຕະບອງ ຈັດພິທີປາຖະກະຖາ ວັນປະກາດເອກະລາດ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ເພື່ອໃຫ້ຮັບຮູ້ເຂົ້າໃຈເຖິງຄວາມສຳຄັນຂອງວັນດັ່ງກ່າວ ແລະ ມູນເຊື້ອອັນອົງອາດກ້າຫານຂອງຊາດລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ຕຸລາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍການໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາໂດຍ ສະຫາຍ ທະວີໄຊ ເໝົາຊົມພູ ເລຂາຄະນະພັກເມືອງສີໂຄດຕະບອງ, ມີບັນດາສະຫາຍຄະນະປະຈຳພັກ, ຄະນະພັກເມືອງ, ຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານເຂົ້າຮ່ວມຮັບຟັງ. ການປາຖະກະຖາວັນສຳຄັນດັ່ງກ່າວ ກໍເພື່ອໃຫ້ສະມາຊິກພັກ, ພະນັກງານລັດຖະກອນ ໄດ້ຮັບຮູ້ເຖິງເຫດການສຳຄັນທີ່ເປັນມູນເຊື້ອທາງດ້ານປະຫວັດສາດ ກໍຄືວັນປະກາດເອກະລາດ 12 ຕຸລາ 1945 ຫາ 12 ຕຸລາ 2025 ຄົບຮອບ 80 ປີ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນຂອງພັກຂອງຊາດ, ເປັນວັນປະກາດເອກະລາດຈາກແອກປົກຄອງຂອງພວກລ່າເມືອງຂຶ້ນ ແລະ ພວກສັດຕູຜູ້ຮຸກຮານ, ເຮັດໃຫ້ຊາວໂລກຮັບຮູ້ຄວາມເປັນຊາດລາວ, ຮັບຮູ້ອະທິປະໄຕ ແລະ ເຂດນ້ຳແດນດິນຂອງຊາດລາວເຮົາ, ເຊິ່ງມັນໄດ້ເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ກູ້ຊາດ ອັນພິລະອາດຫານດ້ວຍຄວາມສາມັກຄີ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນເຮົາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເພື່ອສ້າງເງື່ອນໄຂໃຫ້ແກ່ການລຸກຮືຂຶ້ນຍຶດອຳນາດຈາກພວກລ່າເມືອງຂຶ້ນ ແລະ ປະກາດຄວາມເປັນເອກະລາດຂອງປະເທດຊາດຢ່າງສະຫງ່າຜ່າເຜີຍ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ເຊິ່ງເປັນວັນທີ່ປະຊາຊົນລາວບັນດາເຜົ່າສາມາດຍາດໄດ້ຄວາມເປັນເຈົ້າຂອງປະເທດຊາດຢ່າງສົມບູນ. ຈາກນັ້ນມາໃນວັນທີ 12 ຕຸລາ 1945 ຈຶ່ງກາຍເປັນວັນມູນເຊື້ອແຫ່ງການຕໍ່ສູ້ມີໄຊຂອງຄົນລາວຜູ້ຮັກຊາດ, ເຊິ່ງໄຊຊະນະດັ່ງກ່າວ ລ້ວນແຕ່ຢູ່ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ. ພ້ອມນີ້ຍັງໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ປະຫວັດສາດກ່ອນການສ້າງຕັ້ງພັກ ແລະ ການກຳເນີດວັນການທູດລາວ, ການເຄື່ອນໄຫວການຕ່າງປະເທດພາຍໃຕ້ການນຳພາຂອງພັກກ່ອນປົດປ່ອຍ, ແນວທາງການຕ່າງປະເທດຂອງລາວໃນໄລຍະໃໝ່ ແລະ ອື່ນໆ.